ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມເຂົ້າສູ່ການລາຍ ພາຍໃນ ແລະ ຂ່າວຕ່າງປະເທດມານຳສະເໜີ. ມາຕິດຕາມເບິ່ງຂ່າວກ່ຽວກັບກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ເຊິ່ງໄດ້ມີການສະຫຼຸບຕີລາຄາກ່ຽວກັບວຽກງານຂອງການຈັດຕັ້ງ ແລະ ການປົກຄອງໃນໄລຍະ 5 ປີທີ່ຜ່ານມາ, ພ້ອມທັງກຳນົດທິດທາງແຜນການໃນ 5 ປີຕໍ່ໜ້າ. ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 18 ມິຖຸນາ 2026 ທີ່ສະໂມສອນຫ້ອງວ່າການສູນກາງພັກ, ໂດຍພາຍໃຕ້ການເປັນປະທານຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ບັນດາກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສົມບູນ ແລະ ສຳຮອງສູນກາງພັກ, ມີບັນດາສະຫາຍຮອງເລຂາພັກແຂວງ, ນະຄອນຫຼວງ, ກະຊວງ, ອົງການ, ຜູ້ຊີ້ນຳວຽກງານຈັດຕັ້ງ, ຫົວໜ້າຄະນະຈັດຕັ້ງແຂວງ, ນະຄອນຫຼວງ, ຫົວໜ້າກົມຈັດຕັ້ງ, ກະຊວງ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນວາລະຂອງກອງປະຊຸມ, ສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ກ່າວວ່າ, ໃນໄລຍະ 5 ປີທີ່ຜ່ານມາ, ການຈັດຕັ້ງປະຕິບັດແນວທາງການຈັດຕັ້ງຂອງພັກ ໄດ້ໄປຄຽງຄູ່ກັບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານປົກຄອງ, ການພັດທະນາເສດຖະກິດ, ວັດທະນະທຳ, ສັງຄົມ, ເຫັນວ່າມີຜົນສຳເລັດເປັນແຕ່ລະໄລຍະ, ໂດຍສະເພາະການປັບປຸງລະບົບການເມືອງ ໄດ້ສຸມໃສ່ສ້າງພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນທັງສີ່ດ້ານ ຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ ແລະ ດ້ານແບບແຜນວິທີນຳພາເຮັດວຽກ. ມີສອງບາດກ້າວດີຂຶ້ນ, ສະແດງອອກຈຳນວນໜ່ວຍພັກ, ສະມາຊິກພັກໄດ້ເພີ່ມຂຶ້ນດ້ານຈຳນວນ ແລະ ຄຸນນະພາບ. ການຈັດຕັ້ງຮາກຖານພັກໄດ້ຂະຫຍາຍເຂົ້າສູ່ຂົງເຂດຕ່າງໆຫຼາຍກວ່າເກົ່າ. ທິດທາງ ແລະ ຄາດໝາຍລວມ. ໜຶ່ງ, ຍຶດໝັ້ນທັດສະນະພື້ນຖານຂອງພັກ ກ່ຽວກັບການສ້າງການຫັນປ່ຽນໃໝ່ຢ່າງຈິນຕະນາການ, ຍົກລະດັບຄຸນນະພາບວຽກງານການເມືອງ, ແນວຄິດ ແລະ ທິດສະດີຂອງພັກ, ເຮັດໃຫ້ຖັນແຖວການນຳຂັ້ນສູງ, ພະນັກງານຫຼັກແຫຼ່ງແຕ່ລະຂັ້ນໄດ້ຮັບການປະກອບຄວາມຮູ້ລັດທິມາກເລນິນ, ແນວຄິດໄກສອນ ພົມວິຫານ, ບົດຮຽນຂອງປະເທດເພື່ອນມິດຍຸດທະສາດ, ເພື່ອສ້າງພື້ນຖານທິດສະດີ ແລະ ທັດສະນະໃນການວິເຄາະວິໄຈບັນຫາໃໝ່ໆ ທີ່ເລັ່ງທວງໃຫ້ມີການແກ້ໄຂຢ່າງຖືກຕ້ອງໃນແຕ່ລະໄລຍະ. ສອງ, ເພີ່ມທະວີການສຶກສາອົບຮົມການເມືອງແນວຄິດຢູ່ພາຍໃນຖັນແຖວສະມາຊິກພັກພະນັກງານ, ຕິດພັນກັບການດຳເນີນການປົວແປງພາຍໃນພັກຢ່າງຕໍ່ເນື່ອງ, ປຸກລະດົມຂະບວນການຝຶກຝົນຫຼໍ່ຫຼອມຄຸນທາດການເມືອງ, ຄຸນສົມບັດສິນທຳປະຕິບັດ ແລະ ແບບຢ່າງນຳໜ້າຂອງສະມາຊິກພັກພະນັກງານ, ແກ້ໄຂສະພາບການຖືເບົາຕໍ່ການພັດທະນາທາງດ້ານການເມືອງແນວຄິດໃນຖັນແຖວສະມາຊິກພັກພະນັກງານ, ທະຫານ, ຕຳຫຼວດ. ສາມ, ສືບຕໍ່ສ້າງຄວາມເຂັ້ມແຂງຂອງການຈັດຕັ້ງພັກແຕ່ລະຂັ້ນ ໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນໃນທຸກດ້ານ, ເປັນແກນນຳໃນລະບົບການເມືອງ, ຍົກສູງຄຸນນະພາບຂອງສະມາຊິກພັກ ໂດຍຍຶດໝັ້ນຕາມກົດລະບຽບຂອງພັກ ກໍຄື ຫ້າຫຼັກການ ສາມທິດນຳໃນການກໍ່ສ້າງພັກ, ເພີ່ມທະວີການນຳພາແບບລວມສູນເອກະພາບຂອງສູນກາງພັກ ກັບຄວາມເປັນເຈົ້າການປະດິດສ້າງຂອງຄະນະພັກຢູ່ແຕ່ລະຂົງເຂດ ແລະ ແຕ່ລະຂັ້ນ ໃນການຈັດຕັ້ງຜັນຂະຫຍາຍບັນດາມະຕິຂອງພັກ, ເພີ່ມທະວີການຕິດຕາມກວດກາ, ເດັດດ່ຽວແກ້ໄຂປະກົດການຫຍໍ້ທໍ້ຢູ່ພາຍໃນພັກ, ປັບປຸງກົງຈັກລັດໃຫ້ກະທັດຮັດ ແຕ່ເຄື່ອນໄຫວມີປະສິດທິພາບ. ສີ່, ສ້າງການຫັນປ່ຽນຢ່າງແຮງເລິກເຊິ່ງທຸກຂອດໃນວຽກງານພະນັກງານ, ຮັບປະກັນເນື້ອໃນຮັດກຸມຊັດເຈນ, ສ້າງໃຫ້ໄດ້ຖັນແຖວພະນັກງານນຳພາຄຸ້ມຄອງ ແລະ ພະນັກງານວິຊາການທີ່ດີທີ່ເກັ່ງ, ມີຄວາມຮູ້ຄວາມສາມາດ, ຄວາມຊຳນານງານ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິບັດ, ຈັນຍາບັນ, ຈັນຍາທຳ, ຮັບປະກັນລັກສະນະສືບທອດປ່ຽນແທນຢ່າງຕໍ່ເນື່ອງ, ປະກອບດ້ວຍສາມຮຸ່ນ, ມີເພດຍິງ ແລະ ເຜົ່າຊົນຢ່າງເໝາະສົມ. ຫ້າ, ປັບປຸງກົງຈັກການຈັດຕັ້ງໃນລະບົບການເມືອງ ໄປຕາມທິດກະທັດຮັດ, ສົມເຫດສົມຜົນ, ໂປ່ງໃສ, ເຂັ້ມແຂງ ແລະ ເຄື່ອນໄຫວມີປະສິດທິພາບ, ກຳນົດພາລະບົດບາດການແບ່ງຂັ້ນຄຸ້ມຄອງໃຫ້ຈະແຈ້ງຮັດກຸມ. ຫົກ, ສ້າງ ແລະ ປັບປຸງກົດໝາຍນິຕິກຳກ່ຽວກັບວຽກຈັດຕັ້ງ ແລະ ການປົກຄອງຢ່າງເປັນລະບົບຄົບຊຸດ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານດັ່ງກ່າວ, ຮັບປະກັນຄວາມເປັນເອກະພາບໃນການຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ນອກຈາກນີ້, ກອງປະຊຸມຍັງໄດ້ຜ່ານຮ່າງບົດລາຍງານສະພາບການຈັດຕັ້ງຕາແສງ, ບົດລາຍງານຕີລາຄາການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ 5 ປີ 2021 ເຖິງ 2025 ແລະ ທິດທາງແຜນການ 2026 ເຖິງ 2030 ຕື່ມອີກ. ລາວ ແລະ ຫວຽດນາມໄດ້ເພີ່ມທະວີການແລກປ່ຽນປະສົບການ ເພື່ອເປັນການສ້າງຄວາມອາດສາມາດໃນການສ້າງຮ່າງນິຕິກຳ, ປະເມີນຜົນເອກະສານທາງດ້ານກົດໝາຍ, ການຈັດຕັ້ງປະຕິບັດກົດໝາຍ, ການຊ່ວຍເຫຼືອເຊິ່ງກັນແລະກັນ. ກອງປະຊຸມວຽກງານຍຸຕິທຳຂອງບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ເປີດກວ້າງຄັ້ງທີ 7 ໄດ້ຈັດຂຶ້ນໃນມື້ວັນທີ 17 ມິຖຸນາ 2026 ນີ້ ທີ່ນະຄອນ ຮາຍຟອງ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍການເປັນປະທານຮ່ວມຂອງສະຫາຍ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ຫວງ ແທງຕຸງ ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມດັ່ງກ່າວນີ້ໄດ້ສະຫຼຸບ ແລະ ຕີລາຄາຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມວຽກງານຍຸຕິທຳຂອງບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ເປີດກວ້າງຄັ້ງທີ 6 ທີ່ໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍມີກະຊວງຍຸຕິທຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບ ແລະ ແລກປ່ຽນຄຳຄິດຄຳເຫັນ ເປັນຕົ້ນແມ່ນວຽກງານຂອງການຄຸ້ມຄອງ ແລະ ຈົດທະບຽນຄອບຄົວສັນຊາດຕາມບໍລິເວນຊາຍແດນ, ການຕີລາຄາ ແລະ ການປະເມີນຜົນການຈັດຕັ້ງປະຕິບັດວຽກງານ ປະຕິບັດຄຳຕັດສິນຂອງສານທາງແພ່ງ, ວຽກງານໂຄສະນາເຜີຍແຜ່ກົດໝາຍ ແລະ ຊ່ວຍເຫຼືອທາງດ້ານຍຸຕິທຳແກ່ພົນລະເມືອງທີ່ຢູ່ຕາມບໍລິເວນຊາຍແດນ, ວຽກງານຊ່ວຍເຫຼືອເຊິ່ງກັນແລະກັນທາງດ້ານຍຸຕິທຳໃນບັນຫາທາງແພ່ງ, ວຽກງານຝຶກອົບຮົມ ແລະ ບຳລຸງກໍ່ສ້າງພະນັກງານຂັ້ນສູນກາງ ແລະ ທ້ອງຖິ່ນ, ພ້ອມທັງປຶກສາຫາລືທິດທາງແຜນການຮ່ວມມືໃນຕໍ່ໜ້າ, ເຊິ່ງທັງສອງກະຊວງຍຸຕິທຳລາວ ແລະ ຫວຽດນາມ ຈະສືບຕໍ່ໃນການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການຮ່ວມມືທີ່ໄດ້ລົງນາມໃນເດືອນກຸມພາ 2026 ແລະ ຈະສືບຕໍ່ເຈລະຈາລົງນາມ ແລະ ຈັດຕັ້ງຜັນຂະຫຍາຍແຜນການຮ່ວມມືສຳລັບປີຕໍ່ໜ້າ ເພື່ອເພີ່ມທະວີການສ້າງຄວາມອາດສາມາດໃນການສ້າງຮ່າງນິຕິກຳ, ປະເມີນຜົນເອກະສານທາງດ້ານກົດໝາຍ, ການຈັດຕັ້ງປະຕິບັດກົດໝາຍ, ການຊ່ວຍເຫຼືອເຊິ່ງກັນແລະກັນທາງດ້ານວຽກງານຍຸຕິທຳໃນບັນຫາທາງແພ່ງ, ການບຳລຸງກໍ່ສ້າງ, ຝຶກອົບຮົມ ແລະ ພັດທະນາຊັບພະຍາກອນມະນຸດຂອງຂະແໜງຍຸຕິທຳ, ປະສານສົມທົບກັນໃນການຊຸກຍູ້ສົ່ງເສີມບັນດາການເຄື່ອນໄຫວຂອງການຮ່ວມມື ແລະ ອື່ນໆ. ນັກຮົບເສື້ອຂາວໄດ້ຮ່ວມກັນສະເຫຼີມສະຫຼອງວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 61 ປີ ເພື່ອເປັນການຢ້ຳຄືນເຖິງບົດບາດນັກຮົບເສື້ອຂາວໃນການບໍລິການປິ່ນປົວຄົນເຈັບດ້ວຍຄວາມເສຍສະຫຼະອັນສູງສົ່ງ. ເພື່ອລະນຶກເຖິງວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 61 ປີ 18 ມິຖຸນາ 1965 ເຖິງ 18 ມິຖຸນາ 2026 ກະຊວງສາທາລະນະສຸກໄດ້ຈັດພິທີສະເຫຼີມສະຫຼອງຢ່າງສົມກຽດທີ່ນະຄອນຫຼວງວຽງຈັນ. ໃນພິທີ ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ສະແດງຄວາມເຄົາລົບ ແລະ ລະນຶກເຖິງບຸນຄຸນຂອງບັນດາແພດໝໍ, ພະຍາບານ ແລະ ບຸກຄະລາກອນສາທາລະນະສຸກ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດປິ່ນປົວປະຊາຊົນ, ພ້ອມທັງນຳພາຜູ້ເຂົ້າຮ່ວມຢືນກົ້ມຫົວໄວ້ອາໄລ 5 ວິນາທີ. ແລະ ກໍໄດ້ເນັ້ນໜັກວ່າ ວຽກງານສາທາລະນະສຸກແມ່ນພາລະກິດອັນມີກຽດສູງສົ່ງໃນການດູແລສຸຂະພາບຂອງພົນລະເມືອງ ນັບຕັ້ງແຕ່ມື້ເກີດຈົນຮອດວິນາທີສຸດທ້າຍຂອງຊີວິດ. ແພດໝໍ, ພະຍາບານຈຶ່ງໄດ້ຮັບນາມອັນຊົງກຽດວ່ານັກຮົບເສື້ອຂາວ ທີ່ປະເຊີນໜ້າກັບທຸກສິ່ງທ້າທາຍ, ບໍ່ວ່າໃນສະໄໝຕໍ່ສູ້ກູ້ຊາດຈົນເຖິງປັດຈຸບັນ, ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ວຽກງານສາທາລະນະສຸກເປັນວຽກໜຶ່ງທີ່ສຳຄັນຫຼາຍ, ເປັນຜູ້ດູແລຊີວິດ ແລະ ສຸຂະພາບຂອງພົນລະເມືອງ ນັບຕັ້ງແຕ່ມື້ເກີດຈົນຮອດວິນາທີສຸດທ້າຍຂອງຊີວິດ. ແລະ ໃນນັ້ນ ແພດ, ທ່ານໝໍ, ພະຍາບານ ເປັນຜູ້ປະເຊີນໜ້າຕົວຈິງ, ບໍ່ວ່າຈະຢູ່ໃນເງື່ອນໄຂສົງຄາມ ຫຼືວ່າຢູ່ໃນເງື່ອນໄຂສັນຕິພາບ, ລ້ວນແລ້ວແຕ່ເປັນຜູ້ເສຍສະຫຼະເພື່ອປະຕິບັດໜ້າທີ່ຂອງຕົນ, ເຊິ່ງພັກໄດ້ຂະໜານນາມວ່າເປັນນັກຮົບເສື້ອຂາວ. ເພື່ອເສີມຂະຫຍາຍມູນເຊື້ອອັນດີງາມດັ່ງກ່າວ, ຂະແໜງສາທາລະນະສຸກຂອງພວກເຮົາໄດ້ຕັ້ງໜ້າພັດທະນາຕົວເອງຢ່າງຮອບດ້ານ, ເພື່ອໃຫ້ສາມາດຮອງຮັບໃຫ້ແກ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນແຕ່ລະໄລຍະ ແລະ ດ້ວຍມູນເຊື້ອອັນດີງາມ, ຂະແໜງສາທາລະນະສຸກຂອງພວກເຮົາໄດ້ກາຍເປັນຂະແໜງໜຶ່ງທີ່ມີຜົນງານດີເດັ່ນ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ຂອງຕົນເອງໃນແຕ່ລະໄລຍະ. ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອສືບຕໍ່ພາລະກິດອັນໜັກໜ່ວງຂອງຂະແໜງສາທາລະນະສຸກ, ພວກເຮົາຈະໄດ້ພ້ອມກັນເພີ່ມທະວີຍົກສູງຄວາມຮັບຜິດຊອບໃຫ້ສູງຂຶ້ນກວ່າເກົ່າ, ເພື່ອຮອງຮັບໃຫ້ແກ່ ການປະຕິບັດໜ້າທີ່ກໍຄືໜ້າທີ່ການເມືອງໃນໄລຍະໃໝ່, ໃນຍຸກແຫ່ງການເຊື່ອມໂຍງ, ໃນຍຸກແຫ່ງການແຂ່ງຂັນ ແລະ ໃນຍຸກປັນຍາປະດິດ. ໃນໂອກາດນີ້, ທ່ານນາງ ໃບຄຳ ຂັດທິຍະ ຍັງໄດ້ສົ່ງພອນໄຊອັນປະເສີດມາຍັງແພດໝໍ, ພະຍາບານ, ພະນັກງານບຳນານ ແລະ ນັກປະຕິວັດອາວຸໂສ ທົ່ວຂະແໜງການສາທາລະນະສຸກ ຈົ່ງມີພະລານາໄມສົມບູນ ແລະ ສືບຕໍ່ປະຕິບັດໜ້າທີ່ອັນຊົງກຽດ ເພື່ອເປັນທີ່ເພິ່ງທີ່ໄວ້ວາງໃຈຂອງປະຊາຊົນລາວບັນດາເຜົ່າຕະຫຼອດໄປ. ໃນໂອກາດດັ່ງກ່າວນີ້, ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ກໍໄດ້ກ່າວວ່າ, ວຽກງານສາທາລະນະສຸກເປັນວຽກງານທີ່ສຳຄັນຫຼາຍ, ເປັນຜູ້ດູແລຊີວິດ ແລະ ສຸຂະພາບຂອງພົນລະເມືອງ ນັບຕັ້ງແຕ່ມື້ເກີດຈົນຮອດວິນາທີສຸດທ້າຍຂອງຊີວິດ, ເປັນຜູ້ທີ່ເສຍສະຫຼະເພື່ອປະຕິບັດໜ້າທີ່ຂອງຕົນ, ເຊິ່ງພັກໄດ້ຂະໜານນາມວ່າເປັນນັກຮົບເສື້ອຂາວ. ຕະຫຼອດໄລຍະ 60 ປີທີ່ຜ່ານມານີ້ ຖືວ່າຂະແໜງການສາທາລະນະສຸກຂອງພວກເຮົາໄດ້ມີການພັດທະນາຢ່າງຕໍ່ເນື່ອງ ຈາກການປິ່ນປົວ, ການໃຊ້ອຸປະກອນຂັ້ນພື້ນຖານ ຈົນມາຮອດປັດຈຸບັນນີ້ ຖືວ່າພວກເຮົາໄດ້ຮັບການປັບປຸງຢ່າງສູງ, ໂດຍສະເພາະແມ່ນທາງດ້ານພື້ນຖານໂຄງລ່າງ, ອຸປະກອນການແພດ, ການພັດທະນາທາງດ້ານບຸກຄະລາກອນສາທາລະນະສຸກຂອງພວກເຮົາ ແລະ ນອກຈາກນັ້ນພວກເຮົາຍັງໄດ້ຂະຫຍາຍ ໂດຍສະເພາະແມ່ນບັນດາຕາໜ່າງສາທາລະນະສຸກຂອງພວກເຮົາ ໃຫ້ໄປສູ່ຂັ້ນພື້ນຖານ ເພື່ອເຮັດໃຫ້ໄດ້ໃຫ້ພໍ່ແມ່ປະຊາຊົນນີ້ໄດ້ເຂົ້າເຖິງການບໍລິການທົ່ວເຖິງ, ເປັນທຳ ແລະ ກະຍຸຕິທຳ. ສະນັ້ນ ຢູ່ໃນໄລຍະຕໍ່ໄປ ທາງຂະແໜງການສາທາລະນະສຸກຂອງພວກເຮົາຍັງຈະໄດ້ສືບຕໍ່ພັດທະນາຢ່າງຕໍ່ເນື່ອງ, ໂດຍສະເພາະແມ່ນເລື່ອງການຫັນເປັນທັນສະໄໝ, ເປັນຕົ້ນແມ່ນວຽກງານປ້ອງກັນ, ວຽກງານສົ່ງເສີມການບົ່ງມະຕິ ຫຼືວ່າການປິ່ນປົວພະຍາດຕ່າງໆ. ສຳລັບສິ່ງທ້າທາຍທີ່ພວກເຮົາພົບຢູ່ໃນປັດຈຸບັນນີ້ເນາະ, ອັນໜຶ່ງກໍແມ່ນເລື່ອງບັນດາງົບປະມານຕ່າງໆ ທີ່ວ່າຈະມາສຸມໃສ່ຂະແໜງການສາທາລະນະສຸກຂອງພວກເຮົາ, ນັບຕັ້ງແຕ່ພື້ນຖານໂຄງລ່າງ, ອຸປະກອນການແພດທີ່ທັນສະໄໝ, ລວມໄປຮອດການພັດທະນາບຸກຄະລາກອນສາທາລະນະສຸກຂອງພວກເຮົາ. ຂ້າພະເຈົ້າກໍຂໍຝາກ ແລະ ກໍຮຽກຮ້ອງມາຍັງນັກຮົບເສື້ອຂາວຂອງພວກເຮົານີ້ ສືບຕໍ່ໃນການຮັກສາມູນເຊື້ອ ພ້ອມທັງພັດທະນາຕົວເອງ ເພື່ອເຮັດໃຫ້ໄດ້ ໃຫ້ກາຍເປັນນັກຮົບເສື້ອຂາວທີ່ມີຈັນຍາບັນ, ມີຈັນຍາທຳ, ກຽມພ້ອມຮັບໃຊ້ພໍ່ແມ່ປະຊາຊົນຂອງພວກເຮົາ. ໃນການສະເຫຼີມສະຫຼອງປີ 2026 ນີ້, ກະຊວງສາທາລະນະສຸກໄດ້ໃຫ້ຄວາມສຳຄັນຕໍ່ກັບການແລກປ່ຽນວິຊາການກ່ຽວກັບສອງກຸ່ມພະຍາດສຳຄັນຄື ພະຍາດບໍ່ຕິດຕໍ່ NDC ແລະ ພະຍາດທາລາຊີເມຍ, ເຊິ່ງເປັນບັນຫາທີ່ຕິດພັນກັບຄຸນນະພາບຊັບພະຍາກອນມະນຸດ ແລະ ເປັນວາລະທີ່ອົງການອະນາໄມໂລກໄດ້ໃຫ້ຄວາມສຳຄັນສູງ, ເປັນສິ່ງທີ່ທ້າທາຍຂອງຂະແໜງການສາທາລະນະສຸກ ທີ່ຕ້ອງເພີ່ມທະວີຄວາມຮັບຜິດຊອບ, ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ ເພື່ອຮັບໃຊ້ໜ້າທີ່ການເມືອງໃນຍຸກສະໄໝໃໝ່, ຍຸກແຫ່ງການເຊື່ອມໂຍງ, ການແຂ່ງຂັນ ແລະ ຍຸກປັນຍາປະດິດຢ່າງມີປະສິດທິຜົນ. ກະຊວງການຕ່າງປະເທດ ໃນນາມປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການຈັດກອງປະຊຸມຄະນະກຳມະການຊີ້ນຳລະດັບຊາດ ແລະ ອະນຸກຳມະການ ເພື່ອກະກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3 ປະຈຳເດືອນມິຖຸນາ. ໂດຍພາຍໃຕ້ການເປັນປະທານຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ທັງເປັນປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ລາວ, ໂດຍມີບັນດາຄະນະກຳມະການຊີ້ນຳລະດັບຊາດ ແລະ ຄະນະຮັບຜິດຊອບອະນຸກຳມະການຕ່າງໆໄດ້ເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອຕິດຕາມ ແລະ ຮັບຟັງຄວາມຄືບໜ້າຂອງບັນດາອະນຸກຳມະການຕ່າງໆ ໃນການຈັດຕັ້ງປະຕິບັດຜົນຂອງກອງປະຊຸມຄັ້ງວັນທີ 25 ພຶດສະພາທີ່ຜ່ານມາ, ເຊິ່ງກອງປະຊຸມໄດ້ຮັບຟັງການລາຍງານເຖິງຄວາມຄືບໜ້າຂອງການກະກຽມໃນເບື້ອງຕົ້ນ ໂດຍທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ, ຫົວໜ້າກອງເລຂາຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ລາວ ໄດ້ລາຍງານຜົນສຳເລັດທີ່ສຳຄັນໃນຫຼາຍດ້ານ, ເປັນຕົ້ນກໍແມ່ນທາງດ້ານເນື້ອໃນ ໄດ້ສຳເລັດການຮ່າງເອກະສານພື້ນຖານຂອງແຜນປະຕິບັດງານນະຄອນຫຼວງວຽງຈັນ 2027 ເຖິງ 2032 ແລະ ຮ່າງຖະແຫຼງການເມືອງ ເພື່ອຮັບຮອງເອົາໃນກອງປະຊຸມໃນເດືອນກັນຍານີ້. ແລະ ນອກຈາກນີ້ກໍຍັງມີສັນຍາລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະປະຊາຊາດ ໃນການເປັນປະທານກອງປະຊຸມ ແມ່ນໄດ້ ແມ່ນຢູ່ໃນຂັ້ນຕອນຂອງການກວດກາທາງດ້ານເນື້ອໃນ, ດ້ານກົດໝາຍຂັ້ນສຸດທ້າຍ, ດ້ານການຈັດຕັ້ງ ແລະ ການສື່ສານ ແມ່ນໄດ້ມີການພັດທະນາເວັບໄຊທາງການ ເພື່ອເປັນການຮັບຮອງການລົງທະບຽນທາງອອນລາຍ ແລະ ໃຫ້ຂໍ້ມູນຂ່າວສານ. ພ້ອມກັນນັ້ນ, ຍັງໄດ້ສຳເລັດການສົ່ງໜັງສືເຊີນເຖິງ 188 ປະເທດ. ສ່ວນທາງດ້ານພະລາທິການ ແມ່ນໄດ້ກຳນົດເອົາຫໍປະຊຸມແຫ່ງຊາດ ເປັນສະຖານທີ່ຈັດກອງປະຊຸມ ແລະ ກຳນົດເອົາ 14 ໂຮງແຮມໃນນະຄອນຫຼວງວຽງຈັນ ແລະ ແຂວງຫຼວງພະບາງ ເພື່ອຮອງຮັບຄະນະຜູ້ແທນທີ່ຈະເດີນທາງມາເຂົ້າຮ່ວມກອງປະຊຸມໃນຄັ້ງນີ້. ສຳລັບກິດຈະກຳຢ້ຽມຢາມພາກສະໜາມ ແມ່ນໄດ້ກຳນົດເອົາແຂວງຫຼວງພະບາງ. ພ້ອມກັນນັ້ນກໍຍັງໄດ້ກະກຽມ ແລະ ຈັດສັນພາຫະນະຮັບສົ່ງໃນການອຳນວຍຄວາມສະດວກໄປມາຂອງທາງຄະນະຜູ້ແທນ. ໃນຕອນທ້າຍຂອງກອງປະຊຸມ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດກໍໄດ້ຮຽກຮ້ອງໃຫ້ທາງແຕ່ລະອະນຸກຳມະການຈົ່ງສືບຕໍ່ໃນການເອົາໃຈໃສ່ຈັດຕັ້ງປະຕິບັດວຽກງານຕາມພາລະບົດບາດຂອງຕົນຢ່າງຮັດກຸມ ເພື່ອເປັນການຮັບປະກັນໃຫ້ແກ່ການເປັນເຈົ້າພາບໃນຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ. ພ້ອມທັງໄດ້ເນັ້ນໜັກເຖິງການເປັນເຈົ້າພາບຄັ້ງນີ້ ຖືວ່າເປັນຂີດໝາຍທີ່ສຳຄັນ ປຽບເໝືອນການກັບຄືນສູ່ບ້ານຂອງສົນທິສັນຍາໃນການຈັດກອງປະຊຸມໃນຮູບແບບກອງປະຊຸມສີຂຽວ ທີ່ເນັ້ນຄຸນນະພາບ, ປະຢັດ, ມັດທະຍັດ ແລະ ສົ່ງເສີມຜະລິດຕະພັນພາຍໃນ. ຕໍ່ດ້ວຍຂ່າວພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໂຄງການພັດທະນາບຸກຄະລາກອນ ແລະ ການແລກປ່ຽນການຝຶກອົບຮົມວິຊາຊີບລະຫວ່າງກຸ່ມບໍລິສັດພົງສະຫວັນຈຳກັດ, ສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ແລະ ມະຫາວິທະຍາໄລເຕັກນິກກວາງໂຈວ ສາທາລະນະລັດປະຊາຊົນຈີນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ມິຖຸນາ 2026 ທີ່ສຳນັກງານກຸ່ມບໍລິສັດພົງສະຫວັນ ນະຄອນຫຼວງວຽງຈັນ, ເຊິ່ງມີຄະນະຜູ້ບໍລິຫານຕາງໜ້າກຸ່ມບໍລິສັດພົງສະຫວັນ, ສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ແລະ ຜູ້ບໍລິຫານຂອງມະຫາວິທະຍາໄລເຕັກນິກກວາງໂຈວ ພ້ອມດ້ວຍຄະນະຄູອາຈານຈາກສາທາລະນະລັດປະຊາຊົນຈີນ ແລະ ພະນັກງານລະດັບສູງທີ່ກ່ຽວຂ້ອງຂອງທັງຝ່າຍລາວ ແລະ ຈີນເຂົ້າຮ່ວມ. ການເຊັນສັນຍາຮ່ວມມືໃນຄັ້ງນີ້ ຖືເປັນບາດກ້າວທີ່ສຳຄັນໃນການເຊື່ອມໂຍງລະຫວ່າງພາກທຸລະກິດຂະໜາດໃຫຍ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຖາບັນການສຶກສາຊັ້ນນຳດ້ານເຕັກນິກຈາກສາທາລະນະລັດປະຊາຊົນຈີນ ເພື່ອຮ່ວມກັນຂັບເຄື່ອນໂຄງການພັດທະນາບຸກຄະລາກອນ ແລະ ການແລກປ່ຽນການຝຶກອົບຮົມວິຊາຊີບ ໃຫ້ມີຄວາມເປັນມືອາຊີບທາງດ້ານວິຊາການ. ຮ່ວມລົງນາມໃນບົດບັນທຶກແມ່ນທ່ານນາງ ສະຫວັນພອນ ພົງສະຫວັນ ຄະນະກຳມະການຂາຫຸ້ນກຸ່ມບໍລິສັດພົງສະຫວັນ, ທ່ານ ໂດອີ ວິລະນາມ ຜູ້ອຳນວຍການສູນພັດທະນາສີມືແຮງງານນະຄອນຫຼວງວຽງຈັນ ແລະ ທ່ານ ມາເລີນ ທິງ ອະທິການບໍດີມະຫາວິທະຍາໄລເຕັກນິກກວາງໂຈວ ສາທາລະນະລັດປະຊາຊົນຈີນ. ໃນບົດບັນທຶກການຮ່ວມມືໄດ້ເນັ້ນໃສ່ແຜນງານຫຼັກຄື ສົ່ງເສີມໂອກາດຝຶກງານ ແລະ ການຈ້າງງານໃຫ້ແກ່ນັກສຶກສາລາວທີ່ຮຽນຢູ່ມະຫາວິທະຍາໄລເຕັກນິກກວາງໂຈວ, ການຈັດຝຶກອົບຮົມ ແລະ ການພັດທະນາຄຸນນະພາບຂອງພະນັກງານ, ການພັດທະນາຫຼັກສູດທາງດ້ານເຕັກໂນໂລຊີການເງິນ ແລະ ເສດຖະກິດດິຈິຕອນ, ການສົ່ງເສີມການຮຽນຮູ້ທາງດ້ານການທະນາຄານ, ການປະກັນໄພ, ການຄຸ້ມຄອງຄວາມສ່ຽງ, ການວິເຄາະຂໍ້ມູນ, ການຄ້າສາກົນ ແລະ ການລົງທຶນ. ການນຳເອົາເຕັກໂນໂລຊີທັນສະໄໝໃໝ່ມາປະຍຸກໃຊ້ໃນວຽກງານທາງດ້ານການເງິນ, ການບໍລິຫານທຸລະກິດ, ການຈັດກິດຈະກຳທັດສະນະສຶກສາ ແລະ ການແລກປ່ຽນບົດຮຽນຢູ່ປະເທດຈີນ, ການຮ່ວມມືຄົ້ນຄວ້າດ້ານເສດຖະສາດ ແລະ ໂຄງການຮ່ວມມືພາຍໃຕ້ແນວຄິດ ໜຶ່ງແລວ ໜຶ່ງເສັ້ນທາງ. ສຳລັບການຮ່ວມມືໃນຄັ້ງນີ້, ມະຫາວິທະຍາໄລເຕັກນິກກວາງໂຈວ ຈະສະໜອງຜູ້ຊ່ຽວຊານໃນການສະໜັບສະໜູນການພັດທະນາຫຼັກສູດຕ່າງໆ ແລະ ກຸ່ມພົງສະຫວັນຈະສະໜອງພື້ນທີ່ຝຶກງານໃຫ້ແກ່ນັກສຶກສາ ເພື່ອນຳໄປສູ່ການປະຕິບັດງານຕົວຈິງ. ການລົງນາມໃນຄັ້ງນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນການສ້າງບຸກຄະລາກອນລຸ້ນໃໝ່, ສົ່ງເສີມນະວັດຕະກຳ ແລະ ສ້າງການເຕີບໂຕທາງເສດຖະກິດຢ່າງຍືນຍົງໃຫ້ແກ່ສອງປະເທດລາວ-ຈີນໃນອະນາຄົດ. ກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.